ຊິເຄື່ອນສົບແລ້ວ ເອື້ອຍຍັງໄປຫາໂຮງທານມາກິນຢູ່. ສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ເຮົາຢູ່ທີ່ງານປົງສົບຂອງຍາປູ່ກ້ຽງເນາະ ຢູ່ທີ່ບ້ານຫ້ວຍມ່ວງ ເມືອງໄຊພູທອງ ແຂວງສະຫວັນນະເຂດ ພີ່ນ້ອງ. ເພິ່ນເສຍຕັ້ງແຕ່ມື້ໃດວະ ລືມແລ້ວ ຈຳບໍ່ໄດ້. ແມ່ລະບອກໃຫ້ເອົາເສື້ອ ຍັງບໍ່ເອົາ. ສະບາຍດີເດີພີ່ນ້ອງ. ແຊບ ມີຕຳໝາກຫຸ່ງເນາະ. ຢ່າລືມຖືນ້ຳໄປກິນນຳເດີແມ່ ມັນຮ້ອນເດ້ ເພື່ອເສຍນີ້. ວ້າມລົງໄປເລີຍ. ອີ່ແມ່ເດ້ ໄປໃສເອື້ອຍ? ອີ່ແມ່ເດ້. ມັນຄ່ອຍແຮງເລີຍນອນເດນີ້. ຄົນຫຼາຍເລີຍພີ່ນ້ອງ. ຊີວິດຈິງ ແຕ່ວ່າມັນບໍ່ແນ່ນອນເນາະ ມີເກີດ ມີແກ່ ມີເຈັບ ມີຕາຍ ເປັນຂອງທຳມະດາ ອາດຈະເປັນ ເພາະວ່າ ຈົນຫຼືມີ ຮັ່ງຫຼືມີ ຖືວ່າຕາຍຄືກັນໝົດ ສຸດທ້າຍກໍຕ້ອງຕາຍ ຕ້ອງຈາກ ບໍ່ຈາກເປັນກໍຕ້ອງຈາກຕາຍ ບໍ່ຈາກຕາຍກໍຕ້ອງຈາກເປັນ ຊີວິດເຮົາສຸດທ້າຍກໍຕ້ອງຈາກ. ພີ່ແມ່ຢືນຢູ່ພີ້ ກັນເດ້ເນາະ ຈັ່ງຊິແພງກັນປານໃດ ກໍຕ້ອງ ສຸດທ້າຍກໍຕ້ອງອຳລາພາຈາກກັນ ຈະຫຶງຫວງປານໃດ ແຕ່ສຸດທ້າຍກໍຖືວ່າລາເນາະ ອະນິດຈາຂອງຊີວິດທີ່ເກີດມາ ເປັນສິ່ງທີ່ບໍ່ແນ່ນອນ ຖືໄວ້ກ່ອນ ເພື່ອເຮັດແນວໃດ ຂະນະນີ້ເນາະ ຍັງມີຄວາມທ່ຽງ ກະສິ ກໍຕ້ອງເປັນຢ່າງນີ້ຄືກັນ ຊີວິດຂອງຄົນເຮົາກໍເໝືອນໝາກໄມ້ ນ້ອຍກໍຫຼົ່ນ ໃຫຍ່ກໍຫຼົ່ນ ສຸກກໍຫຼົ່ນ ເພື່ອເປັນໄປຕາມກົດເກນຂອງທຳມະຊາດເນາະ ເພື່ອເປັນໄປຕາມກົດເກນທຳມະຊາດ ຕົວນີ້ເປັນບໍ່ໄດ້ເນາະ ເປັນໂຄວິດ ໃຜກໍຊິຄືກັນເບິດທຸກຄົນແຫຼະເນາະ ມື້ນີ້ເຮົາມາສົ່ງຍາພໍ່ ມື້ໜ້າເຮົາແນ່ນອນເນາະ ສົ່ງຍາພໍ່ ທາງນີ້ເດີ ເດີ ເຂົ້າໄປ ຮອດເວລາວາງເພີງແລ້ວພີ່ນ້ອງ ທາງບ່ອນມີດອກໄມ້ ວາງດອກໄມ້ຈັນ ຫຼັງຈາກວາງແລ້ວ ລະອອກມາຮັບເອົາຜ້າບັງສຸກຸນ ຢູ່ຂ້າງທາງຊ້າຍມືກັນໜ່ອຍ ຊິມີອະນຸກຳມະການເຮົາຢືນຢູ່ທາງ ພີ່ນ້ອງ ປະຫວັດເພິ່ນກໍລືມຟັງ ກໍເລີຍບໍ່ໄດ້ຮູ້ເລື່ອງຮູ້ລາວ ໄປຫາເບິ່ງຊ່ອງອື່ນ ເພິ່ນກໍຍັງຮູ້ປະຫວັດເພິ່ນເນາະ. ພໍ່ແມ່ຄູບາອາຈານເຮົາທຸກອົງຂະນ້ອຍ ທີ່ບໍ່ໄດ້ອອກພິຈາລະນາຜ້າບັງສຸກຸນນິມົນເດີ ເດີ ຈັກ ບໍ່ໄດ້ຮູ້ຊ້ຳວ່າອາຍຸເພິ່ນເທົ່າໃດ ແລ້ວກໍເພິ່ນບວດໄດ້ຈັກພັນສາ. ໄດ້ຍິນແຕ່ວ່າລູກເພິ່ນເກົ້າຄົນ. ຮູ້ແຕ່ວ່າລູກເພິ່ນເກົ້າຄົນ. ພີ່ນ້ອງເພິ່ນຕາຍເບິດ ເພິ່ນຕາຍເປັນຄົນສຸດທ້າຍ. ເອີ ແນວນັ້ນບໍ? ເອີ ພາສາອັງກິດເຮົາວ່າເປັນຕຸເປັນກັນເນາະ ອັນບໍ່ໄດ້ແຕ່ບວດໃໝ່ເດີເນາະ ແລ້ວກໍຕໍ່ໄປດ້ວຍແມ່ຂາວແມ່ຊີເດີ ຫຼັງຈາກຫັ້ນກໍຮຽນເຊີນຈະເລີນພອນທາງຄະນະການນຳເຮົາເນາະ ຄືທັງທ່ານເຈົ້າເມືອງ ຄະນະປະຈຳພັກເມືອງ ແລ້ວກໍອົງການຈັດຕັ້ງທຸກພາກສ່ວນຕາມລະດັບເນາະ ຈາກນັ້ນແລ້ວກໍໄດ້ຮັບພອນ ຊິໄດ້ມອບໜ້າທີ່ໃຫ້ທາງທາງການເຮົາໄດ້ດຳເນີນຕໍ່ໄປ ກໍຄືພິທີປະຊຸມເພີງສົບນັ້ນລະເນາະ ບໍ່ພ້າວເມືອກໍໄດ້ເດີ ຖ້າສາທຸການນຳກັນ ໄປມາບຸນເຮັດໃຫ້ສຸດ ຂຸດໃຫ້ເຖິງ ເພິ່ນວ່າ ນີ້ຄືກັນແຫຼະ ໄປຫຍັງເອີຍ ເພິ່ນວ່າ ໂອ້ຍ ໄປປົງສົບຍາພໍ່ກ້ຽງ ເພິ່ນວ່າ ມາແລ້ວບໍ່ໄດ້ປົງ ພັດຢູ່ເມືອແຫຼະ ເນາະ ເຮົາໄດ້ມີອັນນັ້ນແລ້ວກໍເຮັດໃຫ້ສຸດ ຂຸດໃຫ້ເຖິງເນາະ. ຖ່າຍກໍລົງບໍ່ໄດ້. ເອົາ ຄັນຊັ້ນກໍຖືວ່າຕົກມາໃນໄລຍະນີ້ເນາະ ກໍເປັນສຸດທ້າຍຂອງພິທີການ ຄືທາງຂ້ານ້ອຍເອງເນາະ ແລະ ຫຼື ອາດຕະມາພາບ ກໍໄດ້ຈະຕາງໜ້າໃຫ້ທັງລູກໆຫຼານໆ ຫຼື ຍາດຕິພີ່ນ້ອງ ອອກຕົນຍາດໂຍມ ຊາວບ້ານຫ້ວຍມ່ວງເນາະ ຢືນຕໍ່ໜ້າເມມນີ້ແຫຼະ ສິ່ງໃດທີ່ບໍ່ຖືກຕ້ອງຄອງທຳ ສິ່ງໃດຜິດຮີດຄອງທຳທີ່ລູກຫຼານປະພຶດບໍ່ດີເນາະ ສິ່ງໃດທີ່ສ້າງສາຍັງບໍ່ແລ້ວ ບໍ່ທັນສຳເລັດ ທີ່ທາງຍາພໍ່ຄາດກະໄວ້ ກໍຄືທາງຂ້ານ້ອຍເອງຕາງໜ້າຄະນະສົງ ໃຫ້ພໍ່ແມ່ຄູບາອາຈານ ຕາງໜ້າລູກໆຫຼານໆ ຈະໄດ້ສືບຕໍ່ປະຕິບັດເນາະ ແລະ ສິ່ງໃດທີ່ຜິດພາດໄປ ກໍຂໍໃຫ້ດວງວິນຍານຂອງຍາພໍ່ອະໂຫສິກຳໃຫ້ລູກໆຫຼານໆ ສິ່ງໃດເຈດຕະນາກໍດີ ບໍ່ເຈດຕະນາກໍດີ ຫຼືວ່າຍາດໂຍມທັງຫຼາຍກໍດີເນາະ ໃຫ້ດວງວິນຍານຂອງຫຼວງພໍ່ເນາະ ອະໂຫສິກຳໃຫ້ ບໍ່ໃຫ້ເປັນບາບເປັນກຳ ກໍຂໍໃຫ້ດວງວິນຍານຫຼວງພໍ່ຂຶ້ນສູ່ສຸຄະຕິເນາະ. ສຸຄະຕິຄືແນວໃດ? ຂຶ້ນສູ່ສະຫວັນຊັ້ນຟ້າ ໄປບ່ອນມັນສະບາຍ. ຂຶ້ນສູ່ສຸຄະຕິຄືບໍ່ໄດ້ໄປລຳບາກ ຄືວ່າສຸຄະຕິໄດ໋. ຕາມມາດ້ວຍແມ່ຂາວ ແລ້ວກະຕາມມາດ້ວຍຄະນະການນຳເຮົາເນາະ. ພິເສດກໍຂໍຂອບອົກຂອບໃຈນຳແຂກການນຳເຮົາ ງານດັ່ງກ່າວນີ້ເນາະ ກໍໃຫ້ຢູ່ດີມີແຮງ ມີໂຊກມີໄຊ ຄະນະການນຳເຮົາ ປີໃໝ່ເນາະ ມີໂຊກມີໄຊ ເພິ່ນວ່າ ຄັນວ່າມີໂຊກມີໄຊ ໃຜກໍຍິ້ມໄດ໋ເນາະ ຈະເຂົ້າເທດສະການປີໃໝ່ລາວເຮົາ. ຂ້າງພີ້ເນາະ. ເຂົ້າຂ້າງທາງໜຶ່ງ ອອກຂ້າງທາງໜຶ່ງກໍໄດ້ ຍາດໂຍມເຮົາ ບໍ່ເປັນການສັບສົນເນາະ. ຄັນຊິເຂົ້າທາງດຽວ ອອກທາງດຽວ ກໍຕຳກັນໄດ້ບາດນີ້. ມີແຕ່ໂຍມຕຳກັນ ໃຄຢູ່ ຢ່າຕຳກັບຈົວນັ້ນຕິ. ເຂົ້າດ້ານໜຶ່ງ ອອກທາງໜຶ່ງເນາະ ເພື່ອຄວາມສະດວກສະບາຍ. ແລ້ວກໍຢູ່ນຳກັນຈັກໜ່ອຍເດີ ຈົນກວ່າຈະຈົບພິທີ. ແຕ່ເຮົາຈັ່ງເລີກລາກັນມື້ນີ້ ແລະ ກຳນົດການເພິ່ນຊິເກັບດູກນີ້ຍັງບໍ່ລະອຽດ ແມ່ນມອບໃຫ້ທາງເຈົ້າພາບເພິ່ນເປັນຜູ້ບົງການອີກເທື່ອໜຶ່ງເນາະ. ເພິ່ນທັນມື້ອື່ນເຊົ້າຫຼືຈັ່ງໃດນີ້ ມອບໃຫ້ທາງຍາຈອຍເພິ່ນເນາະ. ເກັບເອົາແນ່ນະລູກ. ອອກມາຊ້າໂພດ. ສາທຸ ອະນຸໂມທະນານຳ. ກັນໄປງານໃດກໍເຫັນໜ້າທ່ານເຈົ້າເມືອງກັບຮອງເຈົ້າເມືອງຂ້ອຍນີ້ ໂອ້ຍ ອາວີມາກໍໄດ້. ເຮົາຊິໄດ້ເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຄວາມພູມໃຈນຳຄະນະການນຳເຮົາເນາະ. ຊິຫຍຸ້ງຊິຍາກປານໃດ ເພິ່ນກໍຕ້ອງສະຫຼະເວລາ. ໝາຍເລກລົດ 9991 ມາຂະຫຍັບ.